ກອງປະຊຸມປຶກສາຫາລືວຽກງານກະກຽມ ແລະ ດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງບໍ່ແກ້ວຊຸດທີ 5 ຈັດຂຶ້ນໃນຕອນແລງຂອງວັນທີ 22 ທັນວານີ້ ທີ່ຫ້ອງວ່າການແຂວງ ໂດຍການເປັນປະທານຂອງທ່ານ ພົນຈັດຕະວາ ແປ້ນຄຳ ບຸຈັນແພງ ເລຂາພັກແຂວງ, ປະທານຄະນະກຳມະການເລືອກຕັ້ງຂັ້ນແຂວງ, ທ່ານ ຈອມສີ ລັດຕະນະປັນ ປະທານຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 5, ປະທານສະພາປະຊາຊົນແຂວງ, ມີບັນດາຄະນະກຳມະການເລືອກຕັ້ງຂັ້ນແຂວງ, ຄະນະຮັບຜິດຊອບ ແລະ ພະນັກງານວິຊາການສະພາປະຊາຊົນແຂວງເຂົ້າຮ່ວມ. ທ່ານ ພົນຈັດຕະວາ ແປ້ນຄຳ ບຸຈັນແພງ ໄດ້ກ່າວວ່າ ກອງປະຊຸມປຶກສາຫາລືຄັ້ງນີ້ ເພື່ອຮັບປະກັນໃຫ້ແກ່ການກະກຽມ ແລະ ດຳເນີນການເລືອກຕັ້ງໄປຕາມຂັ້ນຕອນ, ເພື່ອແບ່ງຄວາມຮັບຜິດຊອບໃຫ້ບັນດາອະນຸກຳມະການຮັບຜິດຊອບໂດຍກົງ. ເພື່ອເປັນການຄົ້ນຄວ້າປຶກສາຫາລືດ້ານວຽກງານຕ່າງໆ ເປັນຕົ້ນແມ່ນພວກເຮົາຈະໄດ້ຜ່ານບັນດາເອກະສານຕ່າງໆຂອງສະພາ ໄດ້ກຳນົດອອກ ເປັນຕົ້ນມີຢູ່ສີ່ເອກະສານມື້ນີ້ເນາະ. ຮັບຟັງຄຳຖາມນັ້ນແລ້ວ ເຮົາຈະໄດ້ປະກອບຄຳເຫັນ ເພື່ອພ້ອມພາກັນເຮັດແນວໃດໃຫ້ໃນເອກະສານນັ້ນໄດ້ຈັດຕັ້ງປະຕິບັດໃຫ້ບັນລຸຕາມຈຸດປະສົງ ແລະ ກໍເພື່ອຮັບປະກັນໃຫ້ແກ່ການກະກຽມຄວາມພ້ອມໃນການດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໃຫ້ຖືກຕ້ອງຕາມຂັ້ນຕອນ ແລະ ບັນລຸຕາມຈຸດປະສົງຄາດໝາຍທີ່ວາງໄວ້ນັ້ນ. ຈາກນັ້ນ, ທ່ານ ບົວຮອງ ແກ້ວສຸບັນ ຮັກສາການເລຂາທິການສະພາປະຊາຊົນແຂວງ ໄດ້ຜ່ານມະຕິຂອງຄະນະກຳມະການເລືອກຕັ້ງຂັ້ນແຂວງ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກຳມະການເລືອກຕັ້ງຂັ້ນແຂວງ ເພື່ອດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງບໍ່ແກ້ວຊຸດທີ 5, ແຜນດຳເນີນງານຂອງຄະນະກຳມະການເລືອກຕັ້ງຂັ້ນແຂວງ, ຜ່ານມະຕິຂອງຄະນະກຳມະການເລືອກຕັ້ງຂັ້ນແຂວງ ວ່າດ້ວຍການແບ່ງຄວາມຮັບຜິດຊອບໂດຍກົງ ໃນບ້ານເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງບໍ່ແກ້ວຊຸດທີ 5 ໃຫ້ໄປຕາມຂັ້ນຕອນ ແລະ ບັນລຸຕາມຄາດໝາຍ. ພ້ອມນັ້ນ, ບັນດາອະນຸກຳມະການໄດ້ປະກອບຄຳຄິດເຫັນແລກປ່ຽນບົດຮຽນກ່ຽວກັບແຜນດຳເນີນງານການຈັດຕັ້ງປະຕິບັດວຽກງານຕົວຈິງ, ໂດຍຈັດຕັ້ງຜັນຂະຫຍາຍລັດຖະທຳມະນູນ ແລະ ກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນແຂວງເຂົ້າສູ່ລວງເລິກ, ເຮັດໃຫ້ບ້ານເລືອກຕັ້ງຄັ້ງນີ້ໄດ້ດຳເນີນໄປຢ່າງຖືກຕ້ອງຕາມຂັ້ນຕອນ, ວ່ອງໄວ, ລົງລຽນ, ມີປະສິດທິພາບ, ປະສິດທິຜົນ. ການຈັດຕັ້ງປະຕິບັດແຜນດຳເນີນງານແມ່ນໃຫ້ໄປຕາມສີ່ບາດກ້າວ. ບາດກ້າວທີໜຶ່ງ ແມ່ນບາດກ້າວການກະກຽມບັນດາເອກະສານພື້ນຖານ, ແຜນການຮັບໃຊ້ຕ່າງໆໃນບ້ານເລືອກຕັ້ງ. ບາດກ້າວທີສອງ ແມ່ນຜັນຂະຫຍາຍຈາກບາດກ້າວທຳອິດ. ບາດກ້າວທີສາມ ເປັນບາດກ້າວຕິດຕາມຊຸກຍູ້ ແລະ ຜັນຂະຫຍາຍວຽກງານຕ່າງໆເພື່ອການເລືອກຕັ້ງ. ບາດກ້າວສຸດທ້າຍແມ່ນໃຫ້ຈັດຕັ້ງປະຕິບັດພາຍຫຼັງປ່ອນບັດເລືອກຕັ້ງ ເພື່ອຮັບປະກັນການຈັດຕັ້ງປະຕິບັດທຸກວຽກງານທີ່ກຳນົດໄວ້ໃນແຕ່ລະບາດກ້າວໃຫ້ສຳເລັດທັນຕາມກຳນົດເວລາ.